ແນວໃດ? ເອົາມືມາ ເອົາມື ເອົາມືມາ. ແນວໃດລະ? ຈັບອີ່ຫຍັງລະ? ຂ້ອຍຖ້າພວກເຈົ້າ. ອີ່ຫຍັງ? ຂ້ອຍຖ້າພວກເຈົ້າ. ໄປເອົາໝ່ອງເກົ່າ. ປີນຂຶ້ນຕົ້ນໄມ້ມາ ຫ້ວຍ ເສືອສະໝິງຕົວນີ້ ຈັກຊິຂໍວ່າກໍ ຫ້ວຍ ໃສ່ກັນເລີຍໂລດ. ຂອງຂ້ອຍຫັ້ນເດັກນ້ອຍຜູ້ຍິງ ຂຶ້ນລົງ ຂຶ້ນລົງຕົ້ນໄມ້. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ. ມື້ນີ້ເຮົາກະເປັນມື້ແລກທີ່ເຮົາລົງເຊນວນນະ ມື້ນີ້ທຸກຄົນເອີຍເນາະ. ຫົວໜ້າໃຫຍ່ເຮົາກະໄປກາງມອງກັບທີມງານເຮົາເນາະ ແລ້ວກະສ່ວນນາຍພານເອງ ແລ້ວກະພານໃຫຍ່ ແລ້ວກະບ່າວສັນຍານະ ເຮົາກະຊິຂຶ້ນໄປເທິງພຸ້ນຄືເກົ່າ ໄປຫາຜູກອູ່ຢູ່ກົກແຕ້ທຸກຄົນເອີຍເນາະ. ໄປຫານັ່ງເຝົ້າກົກແຕ້ກ່ອນຄ່ຳຄືນນີ້ ມື້ອື່ນຈັ່ງຊິລ່ອງເຮືອນະ. ນີ້ ພໍ່ໃຫຍ່ຈ່ອຍກຳລັງໜຶ້ງເຂົ້າ ແລ້ວກໍພານໃຫຍ່ກິນກາເຟເດ້ ກັບພານໃຫຍ່ນີ້. ນີ້ເນື້ອໝາກເວີທີ່ເຮົາໄລ່ມາ ມັນໂຕບໍ່ໃຫຍ່ເນາະ ປະມານ 35 ໂລນີ້ແຫຼະ. ມັນແຫ້ງແລ້ວກໍເຫຼືອປະມານນີ້ແຫຼະທຸກຄົນເອີຍ. ມ່ວນນີ້ເຮົາພັກ ຍ້າຍທີ່ພັກເດ້ທຸກຄົນ ເຮົາພັກໃນແກ້ງເລີຍນີ້ ພັກໃນແກ້ງເລີຍ. ຕົວນີ້ເປັນວັງຟົດນະ ຢູ່ເທິງນີ້ ວັງຟົດ ຖືວ່າເປັນວັງໃຫຍ່ອີ່ຫຼີ ປູປານານ້ຳກໍຫຼາຍ. ກວ່າຊິຂຶ້ນຮອດກໍເມື່ອຍແຮງອີ່ຫຼີ. ນີ້ແຫຼະການເຮົາລົງເຊທຸກຄົນ ຖ້າເຮົາຈະຫາລ່າໝາກເວີນີ້ ບືນຂຶ້ນເທິງພີ້ ເພາະວ່າບ່ອນຫາມັນກໍຢູ່ເທິງເນາະ. ກະຢູ່ລຸ່ມກໍມີຄືກັນ ມີແຕ່ອາໄສລ່ອງເຮືອນະ ຢູ່ລຸ່ມກໍດີ. ມື້ນີ້ເຮົາກໍບໍ່ທັນໄດ້ລ່ອງດອກເຮືອ ມື້ອື່ນພຸ້ນ ເພາະວ່າມື້ນີ້ເຮົາມາມັນກະຄ່ຳແລ້ວ ເຮົາບໍ່ໄດ້ມຸດເອົາເຮືອທຸກຄົນເອີຍ. ໂອ້ ເມື່ອຍນາຍພານເອີຍ ບືນຂຶ້ນບືນລົງ. ຕົວນີ້ເປັນໜ້າວັງຟົດເນາະ ຈ້າຍວັງຟົດກໍແມ່ນທຸກຄົນ. ຂຶ້ນໄປນີ້ກະຖືກດ່ານເຂົາຍອມເດ້. ຖ້າເຮົາໄປພຸ້ນເອີຍ ມັນກະຖືກພຸ້ນແຫຼະ ຖ້ຳອາລາງບໍ່ ນົກເຂົານົກແອ່ນ ຖ້າເຮົາໄປທາງນີ້ເລີຍ. ໂອ້ ເມື່ອຍ ເມື່ອຍ ເພື່ອຊິຂຶ້ນຮອດ. ພານໃຫຍ່ພາໄປນັ່ງກົກແຕ້ມື້ນີ້ ມື້ໃດເດ້. ອຶບ ເອົາ ເຮົາມາຮອດຕົ້ນແຄເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ເຮົາກໍຊິເບິ່ງວ່າມັນກິນຫຼືບໍ່ເນາະ. ຄັນວ່າມັນກິນ ເຮົາກໍຊິໃຫ້ບ່າວສັນຍານັ່ງຢູ່ນີ້ນະ. ນີ້ ຮອຍອີ່ຫຍັງນີ້ພານ? ອີແດງບໍ່? ອີແດງ ນີ້ ອີແດງ. ໝາກເວີກໍເຂົ້າແລ້ວນີ້ ໝາກເວີກໍທ່ຽວນີ້. ດອກແຄເບິດເດີ. ໂດດລົງມາ ມັນບໍ່ເຫຼືອພໍດອກ. ໂອ້ ມັນບໍ່ທັນໂດນເນາະ. ນີ້ ນີ້ ຮອຍມັນ ນີ້ ນີ້ ວັງເສົາອັນນີ້ເລີຍ. ຈັກອອກໄປວັງໜຶ່ງນີ້ ບໍ່ຈັກທຸກຄົນເລີຍ. ນີ້ຕົ້ນດອກແຄ ນີ້ ນີ້ຕົ້ນຫຍັງ ຕົ້ນໃຫຍ່ໆ. ແລະ ໂອ້ ງາງາມພຸ້ນເດີ. ນີ້ເຈົ້າກໍຂຶ້ນງ່າຍ ຂຶ້ນອູ່ເຈົ້າກໍງ່າຍພ້ອມ. ເອົາ ນີ້ ໂອ້ ສຳລິງຂຶ້ນຕົ້ນໄມ້ ຂຶ້ນຕົ້ນໄມ້ເກັ່ງເດີ. ຫົວເດືອນຫົກຊິເອົາມາຂົວແລ່ນນຳ. ນັ້ນແຫຼະ ງ່າສອງງ່າຈະຜູກຈອງໃສ່ກັນໂລດ ບໍ່ຫັກຕິ? ບໍ່ຫັກດອກ. ອ່ະ ບັດນີ້ເຮົາກໍມາສົ່ງພານຍາແລ້ວ ເຮົາກໍຊິໄປຕໍ່ແລ້ວທຸກຄົນນີ້ເນາະ. ບ່າວສັນຍາເພິ່ນຊິນັ່ງຢູ່ນີ້ແຫຼະ ກົກແຄນີ້. ສ່ວນນາຍພານກໍຊິນັ່ງບໍ່ໄກດອກ ພານໃຫຍ່ວ່າຊິໃຫ້ໄປນັ່ງນີ້ແຫຼະ ມັນກອດນອນໄມ້ໂຈດນີ້. ໂອ້ ມານີ້ ມີບໍ່ນີ້? ເບິ່ງເພິ່ນແດ່. ໂອ້ ມັນເມື່ອຍກິນແລ້ວ. ຊິບໍ່ມາເກັບເດັບອີກບໍ່? ມັນເກີນແລ້ວ. ຫາຕົ້ນແຕ້ກໍຍັງບໍ່ທັນໄດ້ທຸກຄົນເລີຍເນາະ. ຕົ້ນບັກໜຶ່ງນີ້ມັນກິນເບິດແລ້ວນະ ມັນກິນເບິດຕ່າງຫາກນະ ຂີ້ມັນຈົນແຫ້ງ. ນາຍພານກໍຊິນັ່ງຢູ່ນີ້ແຫຼະທຸກຄົນເອີຍ ເພາະວ່າຕອນນີ້ມັນກໍມືດກໍຄ່ຳແລ້ວ. ນີ້ ໃຊ້ໝາກໄດ້ຈະເກັບຫັ້ນ ຄືບໍ່ເກັບໄປເລີຍ? ເກັບໄປເລີຍ. ມັນກໍກິນ ຫຼືວ່າມັນເກັບເລັບຫັ້ນແຫຼະທຸກຄົນ. ດູດແຖວນີ້ເນາະ ດູດກິນ ໝາກແຕກໍຍັງຫຼາຍຢູ່ເດ້ ນີ້ເນາະ. ໃນຄ່ຳຄືນນີ້ກໍນັ່ງຢູ່ນີ້ແຫຼະ ຫາຕົ້ນນັ່ງຢູ່ນີ້ ຈັກຊິນັ່ງຢູ່ໃສ ມັນຈັ່ງຊິເຫັນ. ເອົ້າ ບັດນີ້ເຮົາກໍຊິນັ່ງຢູ່ນີ້ທຸກຄົນເອີຍເນາະ ສາມແຈ້ງນະ ຖ້າວ່າມັນເຂົ້າມາກິນກໍມີ ເກັບເລັບນະ. ໝາກແຕນີ້ມັນກໍຈະເບິດແດ່ແຫຼະ ແຕ່ວ່າຮອຍເກົ່າມັນກິນກໍມີເນາະ ຮອຍໃໝ່ກິນກໍມີເນາະ. ລໍລຸ້ນກັນທຸກຄົນ ວ່າມັນຊິເປັນຈັ່ງໃດເນາະ ວ່າມັນຊິເຂົ້າມາຫຼືບໍ່ ຫຼືບໍ່ເຂົ້າເນາະ. ຖ້າມັນເຂົ້າ ມັນກໍເຂົ້າມານີ້ ເພາະວ່າບັກແຕມາຖ້າ ມີແຕ່ບ່ອນນີ້ເລີຍທຸກຄົນ ບັກແຕນີ້. ນັ່ງເບິດຄືນຈົນຮອດຕີ 4 ທຸກຄົນເອີຍ ບໍ່ເຫັນໄດ້ຍິນລະຫັດມັນເຂົ້າເລີຍ. ໂອ້ ຈະມັນໄປຫາກິນທາງໃດເນາະ ພຸ້ນແຫຼະ. ນາຍພານກໍລົງມາແລ້ວທຸກຄົນເນາະ ແລ້ວກໍຊິມາສຸມໄຟຂີງ ຈຳແຈ້ງນະ ຖ້າບ່າວສັນຍາເນາະ. ບ່າວສັນຍາເພິ່ນຍັງນັ່ງກົກຕົ້ນດອກດິນ ອັນດອກແຄເນາະທຸກຄົນເນາະ. ແລະ ແຈ້ງຈັ່ງຊິໄປສູ່ເອົາເພິ່ນເມືອ ເພາະວ່າອີແດງມັນເຂົ້າຍາມເຊົ້າເດ້ທຸກຄົນ ປະມານ 7 ໂມງເຊົ້າເນາະ. ຖ້າວ່າຍາມແລງກໍປະມານ 4 ໂມງ 5 ໂມງແລງນະ ມັນເຂົ້າ. ນອນກ່ອນສາມແຈ້ງທຸກຄົນເອີຍ. ຕອນນີ້ກໍໄດ້ 4 ໂມງປາຍແລ້ວແຫຼະ ຕອນນີ້ 4 ໂມງ 17 ນາທີເນາະ. ປະມານ 6 ໂມງ 7 ໂມງຈັ່ງຊິໄປສູ່ບ່າວສັນຍາເມືອ ທັບເຮົາພຸ້ນແຫຼະ ເຊນວນເນາະ. ສ່ວນພານໃຫຍ່ ບາງທີເພິ່ນກໍຊິໄຕ່ຕາງເມືອເລີຍນະ ມື້ວານ ເພາະວ່າມັນຫາຕົ້ນໝາກໄມ້ຍາກເນາະ. ສ່ວນນາຍພານເອງກະ ນີ້ມັນເຂົ້າແດ່ບໍ່ເຂົ້າແດ່ ກໍເລີຍນັ່ງເນາະ ຕົ້ນນີ້ ນັ່ງກໍບໍ່ເຂົ້າຊ້ຳ. ແຈ້ງແລ້ວທຸກຄົນເອີຍ ບາດນີ້ ພຸ້ນແຫຼະ ເຮົາຊິໄປຫາບ່າວສັນຍາກ່ອນ ໄປສູ່ບ່າວສັນຍາເມືອກ່ອນ. ຕອນນີ້ກໍ 6 ໂມງເຄິ່ງແລ້ວເນາະ. ນີ້ ຖ້າເຮົາບໍ່ໄປຮັບເອົາບ່າວສັນຍາ ເຮົາຈະລັດລົງນີ້ເລີຍທຸກຄົນເອີຍ. ນີ້ ເມືອກໍຮອກໆ ນີ້ ຕັດໄປນີ້ເລີຍ ລັດໝູເລີຍ. ຕອນນັ້ນຄືພູນ້ຳເຕົ້ານະ ຕອນນັ້ນ ທີ່ເຮົາເຫັນເປັນມຸນໆ ນັ້ນນະທຸກຄົນ. ແຕ່ວ່າມັນຢູ່ຝັ່ງເຊນວນເບື້ອງນັ້ນເດ້. ຕອນນັ້ນກໍພູແຫຼວນະ ຕອນນັ້ນພູແຫຼວ. ຕອນນີ້ກໍຄືພູມັນເຮົາແຫຼະທຸກຄົນເນາະ ພູມັນ ພູອາເລົາ ພູເຫີບ. ພຸ້ນ ບ່າວສັນຍາເພິ່ນນັ່ງຢູ່ທາງພຸ້ນເດ້ ທາງເບື້ອງຕາເວັນຂຶ້ນພຸ້ນເນາະ. ໂຕນີ້ກໍຄືລານຖ້ຳໄຫໂຕນີ້ ແຕ່ລານນີ້ມັນຈະກວ້າງເດ້ ລານໂຕນີ້ເນາະ. ຖ້ຳມັນຈະຢູ່ລຸ່ມນີ້ ຖ້ຳ. ຕອນນີ້ເຮົາກໍມາຮອດບ່ອນບ່າວສັນຍາເພິ່ນນັ່ງແລ້ວນະທຸກຄົນເອີຍເນາະ. ເຮົາກໍຍັງລໍເພິ່ນລົງມາເນາະ ວ່າເພິ່ນ ຄ່ຳຄືນນີ້ເຮົາຍັງບໍ່ທັນໄດ້ຖາມເພິ່ນເດ້ທຸກຄົນເນາະ ວ່າເພິ່ນຊິພໍ້ຫຍັງແດ່ຄ່ຳຄືນນີ້. ເອົາ ຕອນນີ້ກໍບ່າວສັນຍາເພິ່ນລົງມາແລ້ວເດ້ ບາດນີ້ ເປັນຈັ່ງໃດເດ້ ເປັນຈັ່ງໃດຄ່ຳຄືນນີ້ ສະຖານະການ? ສະຖານະການອີແດງນີ້ບໍ່ມີ ບໍ່ເຫັນ ແຕ່ວ່າບັກຖອກນີ້ ຄັນວ່າແມ່ນທາງມັນນີ້ ເຮົາຢາກມານັ່ງໃໝ່ມື້ແລງ ນີ້ມັນຍ່າງມາທາງນີ້ ມັນເຂົ້າມາ ມັນເຂົ້າມາແຮງອີ່ຫຼີ. ໂອ້ ແຕ່ຕະບິດຫັ້ນຂ້ອຍຄິດວ່າ ທາງລະຫັດເຈົ້າວ່າອີແດງນີ້ສ່ຳໄກ່ແມ່ນບໍ່? ມັນຍ່າງ ແມ່ນ ໄດ້ຍິນສ່ຳໄກ່ຫັ້ນແຫຼະ ແຕ່ຕະບິດ ຄວັກ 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 ຂ້ອຍກໍຢູ່ ແມ່ນແລ້ວ ຂ້ອຍກໍອຽງໂຕມາ ກໍຈັບປືນໄປ ມາບ່ອນພິກັດເດ້ ກໍຄືທາງແປ້ນແມ່ນບໍ່? ຄິດວ່າຍ່າງມາຫັ້ນແລ້ວຂ້ອຍຊິເຮັດເລີຍ ຍ່າງມາ ມາໃກ້ໆ ຄູ ມັນເຮັດຈັ່ງຊີ້ແຫຼະ ຄືຊິກິນໝາກແຕ ຫຼືວ່າໝາກບົກ ບໍ່ຮູ້ ຢູ່ໃສ? ກົບ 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 ໃຫ້ມັນດຸດກິນຫັ້ນ. ເສັດ ວ່າຊິເຮັດຈັ່ງໃດເດ້ວະ ໃຫ້ມັນຫຍັບມາອີກໜ້ອຍໜຶ່ງ ຫຍັບມາພໍດີເຈາະໆເລີຍກັບທາງຫຼັງ ກໍບໍ່ໄດ້ໃກ້ກັບທາງຫຼັງ ປະມານປານນີ້. ໄຟຂ້ອຍແດກລົງ ຊິມີຊ່າງ ມີແຕ່ເຄືອ ບໍ່ສອດ. ມັນກໍກິນເຊີຍຢູ່ໃດ໋. ເສັດ ຊິເຮັດຈັ່ງໃດເດ້ວະ ຄັນຂ້ອຍລົງນີ້ມັນຊິໄປ. ແມ່ນ ເພາະວ່າປືນ ອີກຢ່າງອັນທັບເອົາຫັ້ນມັນດັງເດ້ ເວລາລົງຕົ້ນໄມ້. ຊິໄດ້ ມັນກໍກິນວຽນຢູ່ເທົ່ານັ້ນ. ຂ້ອຍກໍນັ່ງ ມັນມາຫັ້ນຊ່ວງ 10 ໂມງ ຈົນບ່າຍໂມງໜຶ່ງຈັ່ງຄ່ອຍໄດ້ນອນ. ມັນກໍວຽນຢູ່ແຖວນີ້ໃດ໋. ສະແດງວ່າມັນມີໝາກໄມ້ກິນແດ່ແຖວນີ້. ມີໝາກໄມ້ນັ້ນແຫຼະ ຂ້ອຍຈະໄປສອນ. ໂອ້ຍ ຫຼົບ ຫຼົບ ຫຼົບ. ເອົາ ໄປ ບາດນີ້ ໄປ ໄປ ເມືອທັບເຮົາພຸ້ນໄປ. ໂອ້ຍ ຫ້ອຍໝູ ຈັກມັນທ່ຽວກິນອີ່ຫຍັງທຸກຄົນ ເທິງຫ້ອຍໝູ ເທິງຫ້ອຍເຫັນ ຍັງ ຍັງ ໝາກກອກເຫຼືອມກໍຍັງແຫຼະ ໝາກຖອກໃຫຍ່ນະ ຫ້ອຍຈົນໝຸ່ນ ນີ້ ຫ້ອຍຈົນໝຸ່ນທຸກຄົນເອີຍ ນີ້ ຈັກມັນທ່ຽວກິນອີ່ຫຍັງເນາະ. ນີ້ຫ້ອຍຫຼົບ ນີ້ຫ້ອຍຫຼົບກໍມີ ແຕ່ວ່າໝາກໄມ້ຫັ້ນມັນຊິຢູ່ທາງພຸ້ນທຸກຄົນເອີຍ ເພາະມັນທ່ຽວໄປພຸ້ນເນາະ. ນີ້ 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 ມັນກິນໝາກກອກເຫຼືອມທຸກຄົນ ນີ້ມັນຄົບ ຊິມັນ ໂຕມັນຕື່ນໄປມື້ໜຶ່ງນີ້ເດ້ ນີ້ແມ່ນເບິດແລ້ວນີ້ ມັນຄົບຢູ່ນີ້ ໝາກກອກນີ້ກໍຊິຍັງຫຼາຍເດ້ ນີ້ຍັງໝາກກອກ ນີ້ຍັງໝາກກອກຍັງເລີຍ ມັນກິນໝາກກອກເຫຼືອມທຸກຄົນ ນີ້ໝາກກອກຍັງຢູ່ນີ້ ສະແດງວ່າໝູຖອກໂຕດຽວນະມາກິນ ນີ້ມີແຕ່ຫ້ອຍມັນຄົບເບິດແຖວນີ້ ເປັນແປ້ນນີ້ແມ່ນແຫຼະນີ້ ນີ້ ນີ້ຫ້ອຍມັນນີ້ ໂອ້ ສະແດງວ່າມັນເຂົ້າໝາກກອກເຫຼືອມຕົ້ນນີ້ ບ່ອນມັນເກົ່າມັນນອນເລີຍ ກິນແລ້ວກໍນອນຄານີ້ເລີຍ. ໂອ້ ກິນແລ້ວຂີ້ໃສ່ເລີຍ ຄືນນີ້ເລີຍທຸກຄົນ ຫາກິນໝາກກອກເຫຼືອມ ໂຕໝາກກອກເຫຼືອມນີ້ເດ້ ຂີ້ມັນ ແມ່ນ ຫຼັກຖານຊັດເຈນເລີຍນະ. ໄປທຸກຄົນເອີຍ ບາດນີ້ລົງທັບເຮົາເຊນວນຄືເກົ່າເນາະ ແກງກະປີດ ທີມງານເຮົາຢາມມອງຈັກມາຮອດໄດ້ບໍ່. ໂອ້ ເວີກິນໝາກກອກເຫຼືອມຫຼາຍອີ່ຫຼີທຸກຄົນເອີຍ ມື້ແລງບາງທີອາດຈະມານັ່ງນະ ຖ້າວ່າມີໂອກາດເນາະ. ນີ້ເດ້ບ່າວສັນຍາ ຕົ້ນໝາກກອກເຫຼືອມຄືກັນ. ເພື່ອຊິຮອດທຸກຄົນເອີຍ ເພື່ອຊີວິດພັກຜູ້. ຕອນນີ້ເຮົາກະລົງມາຮອດທັບເຮົາເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ ກໍຄືທີມງານເຮົາກໍເຫັນແຕ່ພານຮຽງມານະ ແຕ່ທີມງານເກັບລາງປູມອງກໍຍັງບໍ່ທັນເຫັນມາເນາະ ພານໃຫຍ່ກໍຍັງບໍ່ທັນເຫັນທຸກຄົນເອີຍ ແຍກກັນແຕ່ຄືນນີ້ພຸ້ນ. ໂອ້ ປາເພິ່ນໄດ້ມື້ຄືນນີ້ຫຼາຍເຕີບເລີຍ ແຫ້ງຮຽບຮ້ອຍແລ້ວ. ໂຕນີ້ປາຕອງ ໂຕນີ້ ສ່ວນມາກມີແຕ່ປາຕອງຫຼາຍທຸກຄົນເອີຍ ລາບແຊບປາຕອງ. ເປັນຈັ່ງໃດສະຖານະການ? ມາພີ້ ມືຈັບໄປທ່ານີ້ ແນວໃດ? ເອົາມືມາ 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 ແນວໃດລະ? ຈັບອີ່ຫຍັງລະ? ຂ້ອຍຖ້າພວກເຈົ້າ. ອີ່ຫຍັງ? ຂ້ອຍຖ້າພວກເຈົ້າ. ໄປເອົາໝ່ອງເກົ່າ. ໝ່ອງເກົ່າອີກແລ້ວ? ສ່ຳເກົ່າ 70 ສ່ຳເກົ່າອີກແລ້ວ? 70 ໂລ. ໂອ້ ເຈົ້າມານີ້ເນາະ ໝ່ອງເກົ່າໂລດ ໝ່ອງເກົ່າ ໝ່ອງເກົ່າໂລດ. ຈັບຂ້າງຊ້າຍຜູ້ໜຶ່ງ ເອົ້າ ຈັບຂ້າງຂວາອີກ ເອົ້າ ໂອ້ ຄັກໆ ໄຕ່ຕາຕັ້ງແຕ່ 4 ໂມງ. ໄປແລ້ວພໍດີໄດ້ຍິນສຽງມັນກົບບັກກະແຕ. ກົບບັກແຕແລ້ວ ຂ້ອຍເຂົ້າໄປທຳອິດມັນຖືກກິນຂ້ອຍ. ຖືກກິນ ບາດນີ້ມັນໄປແລ້ວ ຂ້ອຍກໍນຳເລີຍ ຂ້ອຍນຳປານນີ້ປານພຸ້ນ. ມີຢູ່ 200 ເມັດ ຂ້ອຍນຳ. ຈັ່ງວ່າໄປທັນຢູ່ພຸ້ນ ຮຽບຮ້ອຍ ຮຽບຮ້ອຍອີກ ບາດດຽວຈອດ. ຖອກຄືຫຍັງ? ແມ່ຄາງ ແມ່ຄາງຄືເກົ່າເນາະ. ໂອ້ ມີແຕ່ວ່າລໍຖ້າພວກເຈົ້າຫັ້ນແຫຼະ. ປາໃຫຍ່ມາແລ້ວບໍ່? ບໍ່. ເຮົາມາຮອດທັບແລ້ວກໍມີຂ່າວດີມາຕ້ອນເລີຍທຸກຄົນເອີຍເນາະ ກໍຄືພານຮຽງເພິ່ນທັບບັກເວີໄດ້ອີກແລ້ວທຸກຄົນເນາະ ປະມານ 70 ໂລເພິ່ນວ່າ ແມ່ຄາງຄືເກົ່າເນາະ. ພຸ້ນ ຍັງຢູ່ເທິງພຸ້ນ ຍັງບໍ່ທັນໄດ້ຂຶ້ນໄປເອົາເລີຍນະ. ໂອ້ ຄືວ່າເຮົາລົງມາເຊມື້ແລກກໍໝານໂລດນະທຸກຄົນເອີຍ. ຖ້າທີມງານກ່ອນ ເຮົາຈັ່ງຊິໄປເອົາເນື້ອບັກເຫວີເຮົານະ ເອົາບັກເຫວີທີ່ພານລ້ຽງທັບໄວ້ຫັ້ນແຫຼະ. ພານໃຫຍ່ກໍມາຮອດພໍດີທຸກຄົນເອີຍເນາະ. ເປັນຈັ່ງໃດນາຍພານ? ໂອ້ຍ ກໍນອນໜາວຄືເຈົ້າເວົ້າຫັ້ນແຫຼະ ຄືນນີ້ມິດອີ່ມເສມ. ໄປນອນຢູ່ໃສລະ? ໂອ້ຍ ໂບກຮ່ອງເຕີຍພຸ້ນ. ໂອ້ຍ ມີແຕ່ຜູ້ສາວມາຫາຄືນນີ້. ເປັນການມັນຫຍອກ. ປີນຂຶ້ນຕົ້ນໄມ້ມາ ຫ້ວຍ ເສືອສະໝິງຕົວນີ້ ຈັກຊິຂໍວ່າກໍ ຫ້ວຍ ໃສ່ກັນເລີຍໂລດ. ຂອງຂ້ອຍຫັ້ນເດັກນ້ອຍຜູ້ຍິງຂຶ້ນລົງ ຂຶ້ນລົງຕົ້ນໄມ້ກັບອູ່ຫັ້ນ ຕົ້ນໄມ້ມາຫາຄືນນີ້. ໂອ້ຍ ຈັກຫຼາຍຢູ່. ໃຄແດ່ແຕ່ຕີມັນແພ້ຄືນນີ້ ຄັນຕີບໍ່ແພ້ຈັກຊິຈັ່ງໃດຄືນນີ້. ເກືອບພໍຕົກອູ່. ພັນ ເຮົາເກືອບຕົກອູ່ຄືກັນຄືນນີ້. ໂຢ ແຕ່ຂອງບໍ່ເຄີຍມີເຫດການແນວນີ້. ທີມງານເຮົາກະມາແຕ່ເກັບລ່າງແຫຼະທຸກຄົນເອີຍເນາະ ຕ້ອນຮັບເພິ່ນກ່ອນ ຈັກເພິ່ນຊິມານບໍ່ມານເນາະ. ໂອ້ ປາດໂທ້ ໂຕເບີເລີເລີຍ. ປະຫຼາດອີກແລ້ວ ປະຫຼາດອີກແລ້ວນາຍພານ. ໂອ້ ບໍ່ຖືກເດີ ຄົນໃດນີ້? ນວນຈັນນີ້ເນາະ ນວນຈັນ ໜ້າຈະຖືກມອງ 12 ໂຕດຽວນີ້ແຫຼະ. ອີຫຍັງເດີ? ສົ້ມ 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 ສົ້ມພໍດີ. ໂອ້ ສົ້ມພໍດີ. ໃສ່ມອງກໍບໍ່ຖືກປານໃດທຸກຄົນເດ້ເນາະ ໄດ້ເຄິ່ງຖັງໜຶ່ງ ເຄິ່ງຖັງສີ ປົກກະຕິນີ້ກະຖັງສີສ່ຳນີ້ຈະເຕັມນະທຸກຄົນ. ໄປ ບັດນີ້ທຸກຄົນ ໄປເອົາໝູນະທຸກຄົນ ໝູພານຮຽງເພິ່ນທັບ ເພິ່ນໄດ້ບ່ອນເກົ່າຫັ້ນແຫຼະ ບ່ອນເກົ່າບ່ອນເດີມທີ່ເພິ່ນໄດ້ຊຸດກ່ອນ ລົງເຊຊຸດກ່ອນເນາະ ເພິ່ນວ່າປະມານດຽວກັນ ປະມານ 70 ໂລຄືເກົ່າເນາະ. ເອົາ ເພື່ອບືນຂຶ້ນຊິຮອດນີ້ ໂອ້ ຂະໜາດໃດທຸກຄົນເອີຍ ຄ້ອຍໂຕນີ້ຊັນຂະໜາດ ບ່ອນເຮົາຂຶ້ນມື້ວານນີ້ແຫຼະ. ເມື່ອຍເດ້ທຸກຄົນເອີຍ ບືນຂຶ້ນມື້ນີ້ກໍຊັນໆ. ເອົາ ໃກ້ຊິວິດແລ້ວແຫຼະ ເບິດວິດພັກນີ້ກໍແມ່ນວິດເລີຍ ໄກແດ່ ແຕ່ວ່າມັນບໍ່ໄກຫັ້ນແຫຼະທຸກຄົນເອີຍ. ໂອ້ ທີມງານເຮົາຍ່າງລຸດໆຫຼາຍໆ ຊິໄປເອົາບັກເຫວີ. ສາມຍ່າງຫ້ອມບັກເຫວີນີ້ ຂາສັ່ນທົດໆເດີ. ໃສ ໃນໃສ? ໂອ້ ນີ້ບໍ່? ນີ້ເດ້ນີ້ ມັນກິນບັກແຕະຢູ່ນີ້ເນາະ. ໂອ້ ນີ້ເດ້ບໍ່ ມັນກິນບັກແຕະນີ້ ແປ້ນເບິດ ກິນບັກແຕະຢູ່ນີ້. ໃສໝູ? ໂອ້ ນີ້ເດ້ນີ້ ນີ້ ໂອ້ ຂີ້ຄາກົ້ນອີກເດ້ທຸກຄົນເອີຍ ນີ້. ໂອ້ ໂຕຍາວຂະໜາດ ໝູໂຕນີ້ ຮະ ໂຕຍາວຂະໜາດນີ້. ໂອ້ ທັງຍາວທັງໃຫຍ່ນີ້. ໂອ້ຍ ແມ່ຄາງໃຫຍ່ເລີຍ ໃຫຍ່ກວ່າຊຸດພານຮຽງໄດ້ຊຸດກ່ອນອີກນະ ນາຍພານຄິດວ່ານະ ຄົນ ນີ້ ໂຕໃຫຍ່ເລີຍ. ໂອ້ຍ ກະດູກກະບັ້ງກໍພໍດີເຂົ້າຂີ້ແຮ່ແດງເລີຍ ເຂົ້າເບິດທຸກລູກເລີຍ. ຈັກລູກວະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເຂົ້າເກົ້າລູກເລີຍທຸກຄົນເອີຍ. ນີ້ ໂອ້ຍ ໂອ້ ມີນົມພ້ອມອີກ. ແມ່ຄາງທຸກຄົນເອີຍ ແມ່ຄາງເນາະ. ນີ້ຕີນມັນນີ້ ຕີນນ້ອຍໆເດ້ ແຕ່ໂຕໃຫຍ່ ໝູໂຕນີ້. ຊິເບິ່ງຫັ້ນນະ. ໂອ້ຍ ຂີ້ຄາກົ້ນ ທີມງານເຮົາຍັງຊິໝານອີກຕໍ່ໄປອີກໄດ໋ນີ້ ນາຍພານເດ້ ຄັນຂີ້ຄາກົ້ນແນວນີ້. ໂຕນີ້ຂາຫຼັງມັນນະ ຂາໜ້າເນາະ. ນີ້ ໂອ້ຍ ໂຕບັກໃຫຍ່ເລີຍ. ຖືວ່າແຕ້ມທີສອງຂອງທີມງານເຮົາ ນີ້ ປະມານ 70 ໂລເນາະ. ນີ້ ໂອ້ ແຂງມັນຍາວເລີຍທຸກຄົນ ສັນຫຼັງມັນນີ້ຍາວຂະໜາດເລີຍ. ນີ້ ນາຍພານຊິຄືບເບິ່ງເນາະ ມັນຊິໄດ້ຈັກຄືບ ບໍ່ສອກດອກ. ໜຶ່ງ ສອງ ສາມ ສີ່ ນີ້ ຫ້າ ຫົກ ຫົກຄືບປາຍທຸກຄົນເອີຍ ເກືອບເຈັດຄືບພຸ້ນແຫຼະ. ມັນອັນນີ້ ບ່ອນມັນດົມທຸກຄົນ ບ່ອນມັນດົມ ແປນເບິດແຖວນີ້. ເອົ້າ ບາດນີ້ເຮົາກໍຊິຫາກະກຽມ ເອົາກັບທັບເຮົາພຸ້ນແຫຼະ ລົງເຊນວນເນາະ. ມັດພັນທອງ ພັນທອງແທ້. ຈະນັບເບິ່ງຈັກໂຕ ຫ້າໂຕ ຫົກໂຕ ຫ້າ ສອງ ສາມ ສີ່ ຫ້າໂຕ. ເອົ້າ ເປັນອັນນີ້ບໍ່ ໝູປ່ານີ້? ປະມານຫ້າໂຕ ເພາະວ່າກິນໃຜກິນມັນບໍ່? ໂຕນີ້ນີ້ໄປກິນໂຕນີ້ບໍ່ໄດ້. ລູກມັນຫັ້ນໃຫຍ່ເບິດແລ້ວໃດ໋ ຕົ້ນຊ່ຳບັກຫຼາຍເບິດແຫຼະ. ມັນວິດຕາຍແລ້ວນະ ລູກມັນ. ມັນເອົາຕົວລອດມັນແລ້ວ 15 ໂລໄດ້ແຫຼະ ປະມານ ຂ້ອຍເບິ່ງ 15 ຫາ 20 ລູກໃດ ປານນັ້ນມັນຍັງປານນຳແມ່ມັນຢູ່. ໝູຊຸມ ຈົນໃຫຍ່ຈົນໄດ້ລູກ ວ່າເລື່ອງໝູຊຸມນີ້ ໄປນຳແມ່ ຈົນໄດ້ລູກ ນອກຈາກໂຕເຖິກເດີມທີ່ນີ້. ຮອດບໍ່? ມັນຂວາງ. ຮອດບໍ່ລະ? ເອົາ ເອົາ ຊ່ວຍເອົາ. ໂອ້ ໂອ້ ລະບາຍອາລົມອອກທັນທີເດີ. ເອົາ ຂຶ້ນເລີຍບໍ່? ເອົາ ໄປເລີຍ ຂຶ້ນຄ້ອຍເດ້. ເອົາ ໃຫ້ທີມງານກ່ອນ ນາຍພານເອງຊິເອົາທີຫຼັງນະ. ແນ່ ປະມານ 80 ພຸ້ນແຫຼະ ເຂົາວ່າ ເຂົາໄລ່ຂຶ້ນວ່າ ຫາກເຮົາໄລ່ເຜື່ອໄວ້ 70. ໄດ້ບໍ່ ໄດ້ບໍ່? ຮະ? ເຮົາບໍ່ທັນຖາມເບິ່ງ. ໄລ່ໄປ 80 ພຸ້ນແຫຼະ ໄລ່ໄປ 80 ພຸ້ນແຫຼະເນາະ. ຖອດໄປທັງ 80 ໂລພຸ້ນເດ້. ໂອ້ ແຂ້ວກຳລັງຊິອອກເດ້ນີ້ ແຂ້ວມັນນີ້ ນີ້ ໂຕນີ້ເດ້ມັນຂົບເນາະ ແຂ້ວກົກມັນນີ້ເດ້ ຂົບ ຂົບບົກໆເນາະ ລັງກອດໆ. ລູກມັນບໍ່ດູດນົມຫັ້ນ 80 ໂລແທ້ ແລ້ວກໍເຮັດໄປລວຍໂລດແຫຼະ. ໂຕນີ້ຫົວມັນເດ້ນີ້ ຫົວມັນ ຫົວບໍ່ໃຫຍ່ເນາະ ແຕ່ວ່າໝູຍາມນີ້ມັນອ້ວນ ແນວໃຫຍ່ແນວຍາວ ມັນຈະຈ່ອຍ. ມັນຕີຄວາມໃຫຍ່ຂອງມັນເນາະ ຍາວຂາດຫຼາດເລີຍ. ໂອ້ ຄວາມໃຫຍ່ຂອງມັນ ພຸ້ນ. ເຮົາກໍຊິມາປ່ຽນກັນກັບບ່າວສັນຍາ ແລ້ວກະພານແອຄົນເດີນປ່າພຸ້ນເນາະ. ບາດນີ້ເຮົາຊິເຂົ້າກັບພານໃຫຍ່ ໄປພານໃຫຍ່ໄປ. ໂອ້ ພີ້ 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 ເຂົ້າທາງພີ້ ພີ້ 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 ທາງພໍ່ແພພີ້. ໂຕຫັ້ນ ເຂົ້າຫັ້ນເລີຍ ຫັ້ນທາງພໍ່ແພຫັ້ນ ເຂົ້າໄປຊື່ພໍ່ແພໂລດ. ຕາຍ ສູຕາຍ ຢ້ານແຕ່ບໍ່ໝານແຫຼະດຽວນີ້. ໄປຫຍັງອີກອັນນັ້ນຫັ້ນ ພີ້. ໂອ້ຍ ໂອ້ ຍິງໝູໂຕນີ້ໜວດຈົນອອກເລີຍເນາະ. ວ່າຊິຫຼົກ ວ່າຊິໂກນອອກຢູ່ ມັນບໍ່ມີເວລາຫຼົກ ກໍເລີຍມາເລີຍ ຄິດວ່າຊິມາທັບເອົາຕໍ່ອີກວ່າ. ເຈົ້າໄປໂກນໜວດອອກນີ້ບໍ່ໝານເດ້ບັດນີ້ ໂອ້ຍ ຢ່າໂກນຈັກເທື່ອເດີ. ເວົ້າ ກໍປາໄວ້ຍາວນີ້ ຊິບໍ່ໄດ້ລົບບັກຖ້ອຍໂລ. ເອົາ ບັດພຸ້ນແຫຼະ ບັດມໍຊິຮອດພຸ້ນ ຈະໃຫ້ທີມງານເຮົາປ່ຽນອີກທີໜຶ່ງເນາະ. ຕອນນີ້ເຮົາກໍເອົາກັບພານໃຫຍ່ອີກຄືເກົ່າ. ເອົາ ເພື່ອຊິຂຶ້ນໄດ້ອີຫຼາຍອີເດືອໄດ້ທຸກຄົນເດ້. ໄປ ເອົາ ໄປ ໄດ້ແລ້ວບໍ່? ເຄືອແຕກ ເຄືອແຕນ ແມ່ນບໍ່? ອ້ ເຄືອ ເຄືອ ເຄືອ. ໂອ້ ບາດນີ້ຊິລົງແຮງຄັກແລ້ວບາດນີ້. ຄ່ອຍເດີ ຄ່ອຍເດີ. ເອີ ດຽວ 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 ຂ້ອຍລົງກ່ອນ ຂ້ອຍລົງພັກກ່ອນ. ດຽວ ເອົ້າ. ໂອ້ ເມື່ອຍ ລອດດອກແນວນີ້. ໂອ້ ໂອ້ ແຮງຫາມແຮງແຕ່ໃຫຍ່ຂຶ້ນ ຫາມແຮງແຕ່ໃຫຍ່ຂຶ້ນ. ເອີ ພໍແລ້ວ ເບິ່ງເບິ່ງ. ເອົາ ນີ້ ປ່ຽນກັນ ປ່ຽນບ່າວຍ່າກັບພານແອເນາະ ເອົາຕໍ່ນະ. ສ່ວນນາຍພານກະມາຮອດນີ້ກັບພານໃຫຍ່ ພັກເທື່ອໜຶ່ງສອງເທື່ອ ນາຍພານ. ໂອ້ ບ່າວຍ່ານີ້ຈົນຄ້ານໄປ. ຄົນນີ້ແຫຼະສັ້ນກວ່າໝູ່ ສະບາຍເລີຍ ເອົາໝູ່ລົງພຸ້ນ. ແມ່ນແຫຼະ ກະໄຄກວ່າຫາມຂຶ້ນ ຫາມຂຶ້ນ ສ່ວນນັ້ນພານມອງຈົນຮາກອອກເນາະ. ໂຕຊິດຶງໆໄວ້ເດີ ປາໝົດຊັ້ນລະ. ເອີ ເບກຂ້ອຍມາ. ຕອນນີ້ກະພານທ່ຽງເຂົາປ່ຽນເນາະ ກັບພານໃຫຍ່ນະ. ສ່ວນພານແອກັບບ່າວສັນຍາເພິ່ນກະລົງເນາະ ປະມານ 40-50 ແມັດນີ້ແຫຼະ ເພິ່ນບໍ່ໄຫວທຸກຄົນເອີຍ ເພາະວ່າຂ້ອຍມັນສັ້ນແຮງ. ເອົາ ຜັດປ່ຽນກັນໄປທຸກຄົນ. ຕອນນີ້ກະກຳລັງຊິຮອດເຊແລ້ວທຸກຄົນເອີຍເນາະ ໄດ້ຍິນສຽງນ້ຳເຊດັງຈາກໆຢູ່ ຄືຊິແມ່ນເຊແລ້ວແຫຼະ. ເປັນຈັ່ງໃດນາຍພານ? ຫາມາ ຂ້ອຍຊິປ່ຽນ. ໄມ້ໃຫຍ່ບໍ່ເຈັບບ່າເດີ. ມາເລີຍ ມາເລີຍ. ໂອ້ ສະມາແດນເລີຍ. ຕອນນີ້ເຮົາກໍມາຮອດຖ້ຳເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ທີມງານເຮົາກະກຳລັງສຸມໄຟ ແລ້ວເຮົາກະຊິເຜົາບັກເວີເຮົາຕໍ່ທຸກຄົນເອີຍເນາະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ນາຍພານກໍຊິປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.